ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ກ່ອນຈະໄປເຈໂນ ພໍ່ເຖົ້າຄູນເນາະ. ສະບາຍດີພໍ່ເຖົ້າ. ສະບາຍດີ. ເຮັດຫຍັງອັນນັ້ນ? ເຮັດມັດອັນນີ້ນີ້. ໂອ້ ມັດມັນແຕກບໍ່ພໍ່ເຖົ້າ? ຊ້ຳໄດ້ຖ່າຍນີ້ນະ. ອໍ ບໍ່ທັນໄດ້ຖ່າຍ ມັດ ຈີກ ມັດອັນນີ້ ຈີກໄປຕາມຮ່ອງມັນບໍ່? ເອີ ໄປຕາມນີ້. ໂດຍ ກິນເຂົ້າເຊົ້າແລ້ວບໍ່? ຍັງ. ຈັກລົດນີ້? ສາມລົດ ສອງ ສີ່ລົດ. ສີ່ລົດແລ້ວບໍ່ນີ້? ເອີ ສີ່ລົດແລ້ວ. ມັດອັນນີ້ແຫຼະ. ອໍ ຊ້ຳໄດ້ຖ່າຍມັນນີ້ນະ. ບໍ່ໄດ້ຂີ່ລົດ. ໂດຍ. ຕຳແຈ່ວມີແລ້ວບໍ່ປາແດກ? ໃສ່ຫຍັງ? ນີ້ຫາບໍ່ແຊບປາແດກ. ເອີ ອັນນີ້ປາແດກແຊບ. ເອົາໝາກເຜັດກັບປາແດກມາໃຫ້ພໍ່ເຖົ້າເລີຍ ເອົາໄວ້ເພິ່ນຕຳແຈ່ວກິນ. ເອີ ຂອບໃຈ. ປາແດກແຊບ ມາແຕ່ເຊໂນ. ເອີ ຊື້ມາແຕ່ເຊໂນ. ຂອບໃຈ ຂອບໃຈ. ເອົາໄວ້ເຈົ້າຕຳ. ຢ່າໄປແລ້ວບໍ່ຫະ? ຈັກໜ້ອຍພຸ້ນແຫຼະນີ້ ຕຽມແລ້ວ. ຂອບໃຈ ໃຫ້ຂຶ້ນໃຫ້ເກີນ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຫາເງິນຫາຄຳ ໃຫ້ໂຊກໃຫ້ໝານ ເປັນເຮືອນເປັນຊານ ຜົວດຽວເມຍດຽວນະລູກເດີ. ສາທຸ ເຊັ່ນກັນແມ່ເຖົ້າເອີຍ ເຊັ່ນກັນ. ໜຶ້ງເຂົ້າບໍ່ ໜຶ້ງຫຍັງ? ໜຶ້ງເຂົ້າເພິ່ນນີ້ແຫຼະ. ໂອ້ ໜຶ້ງເຂົ້າສາວນ້ອຍ. ໂອ້ ສະບາຍດີສາວນ້ອຍ. ເຈົ້າໄດ້ຫຍັງກິນ? ໄດ້ປາແລ້ວເນາະ. ແບ່ງກັນກິນແມ່ນບໍ່ແມ່ເຖົ້າ? ກິນໄປຈັ່ງແຫຼະ. ຄືນນີ້ກໍພາກັນກິນບັກທົງ ແລ້ວກໍເມຍບັກທົງ ແລ້ວກໍອີປ້າ ຄືນນີ້ກໍພາມາກິນ. ເອີ ກິນຢູ່ນີ້. ປາ ພາກັນເອາະປາ. ມື້ໃດກອງເຖົ້າ? ຍັງໄດ໋ເນາະ ຫາອີກກ່ອນແມ່ນບໍ່? ຕັດໄປກ່ອນ. ມ້ຽນຕົວນັ້ນແລ້ວກໍກອງໄປຫັ້ນ. ມັນຫ້າຫົກລົດ. ເອົາສ່ຳເກົ່າແມ່ນບໍ່? ເອີ ເກົ່ານ້ອຍ ບໍ່ໄດ້ຫຼາຍ. ໂດຍ ເອົາປາແດກກັບໝາກເຜັດມາໃຫ້ ພໍໄດ້ຕຳແຈ່ວພໍ່ເຖົ້າເອີຍ. ປາແດກຊື້ມາແຕ່ເຊໂນ. ເອີ ຊື້ມາແຕ່ເຊໂນເນາະ. ແມ່ນ ຊື້ມາແຕ່ວານນີ້ແຫຼະ. ມັກນະ ຜົມທັນໄດ້ຖ່າຍມັນ. ໄມ້ຫຍັງ? ໄມ້ໄຜ່ບໍ່? ໄມ້ສັງໄພ. ໄມ້ສັງໄພ. ໄພແລ້ວ. ເຫັນອັນນີ້ນະ. ແມ່ເຖົ້າອັນເພິ່ນເມືອເຮືອນບໍ່? ເມືອເຮືອນເພິ່ນພຸ້ນແຫຼະ. ອໍ ເມືອມອດໄຟ. ໃຄຢູ່ດອກ ມີໂຊລາເຊວແລ້ວແນມເຫັນຢູ່. ສຽງອັນບັ້ງກະໂພກເຂົາດັງໝົດຄືນເນາະ. ດັງໝົດຄືນ. ເຮົາໄດ້ນອນໃດ໋. ລຶກເລີຍເນາະນີ້. ບໍ່ໄດ້ໄປທາງໃດ. ຕື່ນຍາມເນາະ ຕື່ນຍາມໃດກໍຍັງຢູ່. ບໍ່ເຈັບມືອີກເນາະພໍ່ເຖົ້າ. ມັນບໍ່ເຈັບມື ເຮົາເອົານີ້ເຂັນ. ໃສ່ຢາງໃນລົດຈັກເນາະ. ເອີ ແລ້ວມັນສົ່ງເຂົ້າຊາຍແລ້ວເກັບເອົາ. ເອີ ເກັບເອົາມາຮັດ. ຕໍ່ອີກ ຂຽນຕໍ່ອີກ ຂຽນຕໍ່ກັນ ໃຫ້ມັນສຸດນະ. ເອີ ເອົານິ້ວໂປ້ເນັກໄວ້ ແລ້ວກໍຂຽນຕໍ່ຈາກນັ້ນນະ ພັບເຂົ້າ. ມັນນ້ອຍນີ້ແຫຼະ. ເອົາຕົວນ້ອຍຫັ້ນນະ. ຕົວນ້ອຍກໍຍາວ ຍາວ ຂຽນກັບຄືນອີກພໍ່ເຖົ້າ ມັນຈຶ່ງແໜ້ນ. ມັນບໍ່ມື່ນມືໄດ ແມ່ນ ມັນກຳແໜ້ນ. ມັນກໍບໍ່ເຈັບມື. ຕື່ນມາກໍຍັງສຽງບັງກະພົງ ຕື່ນແຕ່ 4 ໂມງພຸ້ນ ກຳລັງຊິອອກມາເຊໂນ ແວ່ເອົາປາແດກມາໃຫ້ເຈົ້າ. ເອີ. ໄປຕັດຟືນແລ້ວມື້ນີ້ເນາະ. ກິນເຂົ້າຢູ່ປ່າພຸ້ນແຫຼະເນາະ. ຕັດຟືນພຸ້ນ. ອໍ ອັນນັ້ນ ບາງເທື່ອກາຍໄປກາຍມາກໍແນມໃຫ້ເຮົາແດ່. ມື້ເຊໂນຄ່ຳລະມາເນາະ. ແມ່ນ ກໍບໍ່ມາຄ່ຳ ບາງມື້ມັນໜາວກໍມາເວັນ. ເອີ ຖ້າມັນຮ້ອນຄືຈັ່ງຊີ້ກໍນານມາ. ສະບາຍເນາະ. ແມ່ນ ຂີ່ລົດກໍ ຄ່ອຍຂີ່ມາ. ເອີ ຢ້ານໄດ້ປີໃໝ່ຜ້າໃໝ່ນະ ບາງເທື່ອເຂົາກິນເຫຼົ້າເມົາ ເຂົາບໍ່ລະວັງຫັ້ນນະ. ຢ້ານເຂົາເມົາ ຢ້ານເຂົາເມົາ. ຢ້ານໝູ່ແຫຼະເນາະ. ເອີ ຢ້ານໝູ່ແຫຼະເມົາ. ມັນ ເຮົາລະວັງນະ ຢ້ານປີໃໝ່. ຄົນເມົາມັນບໍ່ຈັກນັ້ນໄດ໋. ຂີ່ຂອບທາງ ອັນຕະລາຍ ຢ່າວ່າຂີ່ລົດລະມັດລະວັງ ຢ້ານ. ບາງຄົນກໍບໍ່ຂັບ ບໍ່ຂັບໄປເມົາ ບາງຄົນແຮ່ງມັກລົດ. ແມ່ນ ຄັນເມົາແຮ່ງຫ້າມບໍ່ຟັງເນາະ. ແນ່ແມ່ນແນ່ ຄັນມີເຫຍື່ອກໍມາຊິດເບັດ ແລ້ວກໍເບິ່ງເຮົາ. ເອີ ພໍໄດ້ກິນເພີ່ມ. ມັນແດດຈັ່ງຊີ້ ມັນເຂົ້າໄດ້ພໍ່ເຖົ້າ ມັນຮ້ອນນະ. ເນາະ. ໄດ້ຫຍັງກໍໃສ່ນະ ປາຊົງປາຊິວໄປເກາະໃສ່ກໍໄດ້. ຕັດເອົາຫາງປາ ຫາງຊີ້ນປາໜ້ອຍໜຶ່ງ ເກາະໃສ່ເບັດກໍໄດ້. ປາກິນປາເຂົາເອີ້ນ. ເອີ ຕອນແລງໆ ແລງໆ ຕອນແລງໆ ໃສ່ພໍ່ເຖົ້າ. ປາ ສາວນ້ອຍເພິ່ນ ໂອ້ ເຂົ້າງາມມະລິເຂົ້າເນາະ. ໄອ້ອັນນີ້ແຫຼະແນມເຮືອນກໍຄ່ອຍ ເອີ ຈະກໍແນມເລີຍໆ ຈະໄດ້ເຮືອນ. ເອີ ຝາກສາວນ້ອຍແຫຼະແນມ. ກໍ ເອີ ຈະໄດ້ກໍລ້ຽວເບິ່ງ. ໄດ້ກະສອບແລ້ວຈຶ່ງຊິເອົາມາໃຫ້ແມ່ເຖົ້າ. ຂ້ອຍຊື້ໄປຄ່ອຍໄປຮອດໄປຢືນຢູ່ນັ້ນແຫຼະ ຊອມເບິ່ງແຕ່ລະເທື່ອໄປເບິ່ງ. ເມື່ອຫັ້ນພຽກໍປະກະຕູງະ ກໍວ່າໄປເບິ່ງ ຍ່າງໄປຮອດອັນ ເອີ ບໍ່ແມ່ນ. ໂອ້ ໄດ້ມື້ນັ້ນກໍໄດ້. ງົວບໍ່? ເອີ ໄລ່ໃຫ້ແດ່ເດີ. ເມື່ອເຈົ້າພຽກໍ ແນມໃຫ້ແດ່ ໄດ້ກະສອບແລ້ວຈຶ່ງຊິເອົາມາໃຫ້ອີກ. ໂອ້ ເຂົ້ານີ້ຕາອອນຊອນເນາະ ງາມອີ່ຫຼີ. ງາມໄດ້ຫອມນະຄະ. ພຸ້ນ ແມ່ເຖົ້າເພິ່ນຍ່າງມາບໍ່ແມ່ເຖົ້າ? ຍ່າງ. ເອີ ໄດ້ຫຍັງ ໄດ້ຫຍັງມາກິນ? ໝາກເຜັດ ເອົາມາຈາກພຸ້ນ. ໝາກເຜັດ. ໝາກເຜັດ ໝາກເຜັດເມັດລະ. ໝາກເຜັດກັບຜັກບົ່ວບໍ່? ກັບຜັກບົ່ວ. ເອີ ແຊບ. ຍ່າງມາຮອດເຮືອນອັນລຸງສູນຫັ້ນ ເພິ່ນມາສົ່ງ. ສົ່ງ. ໄປນຳອີຕານັ້ນ. ໄປນຳໃຜ? ເປັນລິງອີຕາຄຳບອນ. ເອີ ເອີ ໂດຍ ໂດຍ. ເອີ ລາວໄປສົ່ງບໍ່? ເອີ ສົ່ງນັ້ນ ໄປສົ່ງມັນ ໄປນຳມັນ. ສະບາຍດີແມ່ເຖົ້າ ປີໃໝ່ ມື້ນີ້ວັນທີ 1 ວັນທີ 1 ເດືອນ 1 ວັນທີ 1 ແລ້ວມື້ນີ້ ວັນທີ 1 ເດືອນ 1 ມີແຕ່ຢູ່ດີມີແຮງ. ຕິບເຂົ້າອີເທີຍພຸ້ນ. ອ່ະ ມຶງຈະເອົາໄປຜູ້ຊົງໝາກເຜັດຫຍັງ. ອ່ະ ຢູ່ດີມີແຮງ ວິດແຫຼະ ອັນໃດບໍ່ດີກໍໄປນຳປີເກົ່າ ແມ່ເຖົ້າເອີຍ. ປີໃໝ່ແລ້ວ ຢູ່ດີມີແຮງ ມີຄຳອວຍພອນໃຫ້ນັ້ນແຫຼະ ໃຫ້ອາຍຸໝັ້ນຂວັນຍືນ. ກິນເຂົ້າກິນນ້ຳມາແລ້ວບໍ່ເຈົ້ານັ້ນ? ບໍ່. ຄືນນີ້ກິນໝົກປານຳແມ່ເຖົ້າບໍ່? ຄືນນີ້ກິນແກງປາ. ອໍ ເອົາ ໂອ້ຍ ຈ້ຳນ້ຳແຊບບໍ່ໄດ້ແມ່ເຖົ້າເນາະ. ແລ້ວກໍນອນພີ້ ປືນເອົາໄປມອດໄຟພຸ້ນໄດ໋. ອໍ ມາເລັກຊະຖ່ານ. ໂດຍ ຂວດຖ່ານແລ້ວມື້ນີ້ເນາະ. ຂວດຖ່ານແລ້ວມື້ນີ້ ກາຍໄປກາຍມາກະ ຄັນຢາກໄປນັ່ງສີດເບັດກໍໄປເດີ ຄັນບໍ່ມີຂອງກິນຫັ້ນນາ. ເອົາປານ້ອຍໄປສີດ ເອົາໄສ້ເດືອນນະໄປສີດ ໄປລອງເບິ່ງ ອັນສາວນ້ອຍກະ ໄປນັ່ງຢູ່ໃນຕູບເບິ່ງເຮືອນໃຫ້ເລີຍ. ບໍ່ໄດ້ ໂອ້ຍ ເຂົ້າເນາະ ຂາວງາມອີ່ຫຼີເຂົ້າ ອ່ອນຂະໜາດ ມາໜ້ອຍດຽວກັນ ມາໜ້ອຍດຽວກັນໃນລະ ພໍໄດ້ໜຶ້ງ. ປັ້ນແຈ່ວແລ້ວກໍແລ້ວເນາະແມ່ເຖົ້າ. ແຊບ ຈ້ຳແຈ່ວ ແຊບ ຕຳແຈ່ວມະກອກແລ້ວຍາມນີ້ນະ. ເອົາໄປກິນຢູ່ ເຮົາກໍມັກນະ ຕຳແຈ່ວລວກຜັກ. ກິນເຂົ້າປາແຊບ. ມາ ມາຫາໝົດແລ້ວ ເອົາຫາໄວ້ ໄປຕັດແຖວໃດແມ່ເຖົ້າມື້ນີ້? ແລວໄຟ ແລວໄຟບໍ? ເຂົ້າໄປທາງເຮືອນນີ້ບໍ? ເຂົ້າທາງເຮືອນນີ້ ລົງໄປພຸ້ນ. ໂດຍ ຂີ່ລົດໄຖໄປເລີຍບໍ? ຕັດແລ້ວເອົາຂຶ້ນເລີຍເນາະ. ໄຖໄປເລີຍ ບ້ານນີ້ກໍ ແມ່ນແຫຼະ ຕັດແລ້ວເອົາຂຶ້ນໄປເລີຍ ບໍ່ຕ້ອງອັນ ມາກເອົາປືນມາເລີຍ ມາກໍເອົາມາເລີຍ. ເອົາ ສ່ຳຂຶ້ນໄດ້ຫັ້ນແຫຼະ ໄມ້ໃຫຍ່ຄັບ. ເອີ ໄມ້ໃຫຍ່ໄປເອົາຂຶ້ນບໍ່ໄດ້. ຄັນຕັດໄວ້ກະ ເຮົາຊິເອົາໄປຂຶ້ນຊອຍ ຄັນເຮົາມາ. ບໍ່ ໄດ້ຢູ່ ສ່ຳນີ້ແຫຼະ. ເອີ ໄດ້ຢູ່ສ່ຳນີ້ກະເນາະ. ປືນມັນຫຼາຍເທົ່າໃດຫາກ ໄດ້ໂສ້ໜຶ່ງ ໄດ້ສອງໂສ້ ເຮົາຢືດ ມັນແຂວນຍາວໆຢູ່ ຖ້າຂ້ອຍຕັດ. ອໍ ມັນເຄືອເດ້ ອັງເກີກໍສອງໂສ້ ສອງໂສ້ໜຶ່ງ. ທາງຍັງສະອອນບ້ານເຈົ້າ ໂອ້ຍ ໄມ້ພິລຶກອີ່ຫຼີເນາະ. ຄັນມີຈັກຕັດຫຍ້າເດ້ ຈັກຕັດຊອຍນີ້ ກະລະ ອັນເຂົາເຮັດໄຮ່ກໍເຂົາເຜົາຖິ້ມກໍບໍ່ໄຫວ ຈົນບໍ່ມີບ່ອນນຳເຂົ້າ ບໍ່ມີບ່ອນປູກມັນຕົ້ນໄດ້ໄມ້ຫັ້ນ ມັນກາຍ ບໍ່ ປ້າ ຢາກເປັນຕາຢາກເອົາໄປຊອຍມາແກ່ ແກ່ເອົາມາເຮັດຕູບ ຊອຍເຮັດໄມ້ແປ້ນ ຂຶ້ນໄປດານນັ້ນ ຫຼານແຮງຫຼາຍ. ອໍ ໄມ້ຫັ້ນໃດ ບໍ່ມີໃຜຫ້າມບໍ່? ບໍ່ໄດ້ມີໃຜຫ້າມຕິ? ຕັດຫຼາຍກໍບໍ່ໄດ້ແລ້ວ ເຮົາກໍ ຕັດຊ່ຳ ຂໍກ່ອນເນາະ. ລຳສອງ ໄດ້ຢູ່. ອໍ ໄມ້ເປື່ອຍເຮົາ ຊ່ຳເຮັດເຮືອນເຮັດຊານນັ້ນ. ອໍ ຂາຍບໍ່ໄດ້ແລ້ວເຮີ້ຍ. ອໍ ຊ່ຳເຮັດເຮືອນນີ້ແລ້ວ. ຊ່ຳເຮັດເຮືອນເຮັດຊານ. ຂ້ອຍມັນບໍ່ມີ ແລ້ວກໍ ຂາຍຢູ່ບໍ່ໄດ້ແລ້ວ ເຂົາລັດຫຼວງຫາຍໄດ້. ລັດຫຼວງນະ ໄມ້ລັດໄມ້ຫຼວງ. ຄັນຊ່ຳເຮັດເຮືອນກໍຄອບໃນບົງໃນບ້ານເພິ່ນແຫຼະ. ໄມ້ລັດໄມ້ຫຼວງຫາ. ແມ່ເຖົ້າກໍພຸ້ນ ສາວນ້ອຍໜຶ້ງເຂົ້າໄວ້ແບ່ງກັນກິນເນາະ. ເອີ ແບ່ງກັນກິນ. ເຂົ້າງາມ ເຂົ້າອ່ອນ. ກິນຢູ່ນີ້. ເອີ ນະ ຫຼາຍຄົນ. ຍັງຢູ່ບໍ່ປາ ໝົກໄວ້ບໍ່? ໝົກໄວ້ໝົດເລີຍປານະ. ຍັງເຫຼືອປາຄໍ່ໂຕໃດບໍ່ຕາຍລະຂັງໄວ້ບໍ່? ຕາຍ ປາຄໍ່ກໍຕາຍສອງໂຕ. ເອີ ປາດຸກເດ້? ປາດຸກກໍຍັງ. ປາດຸກບໍ່ຕາຍງ່າຍດອກ. ປາດຸກຍັງສອງໂຕ ມັນໄປໄມ່ໄດ້ນັ້ນ. ເອີ ໄປເບິດ. ປາຄໍ່ກໍໄປຄືກັນ ຍັງຂາດນັ້ນ. ເຮົາ ໄປ ໄປສະໃໝ່ ລ້າງສະເລົາສະເລົາ. ບໍ່ ມັນຢູ່ໃນແຖວນັ້ນແຫຼະ. ປ້ານບັດນີ້ ປ່ອຍນ້ຳລົງ. ໄດ້ແຕ່ປານ້ອຍນີ້ລະ. ປ້ານໃໝ່ບັດແລ້ວ. ໂຕໃຫຍ່ຫາປາດຸກຫາ. ເຮົາເອົາກະລາໂຕເຕີບບໍ່ລະ ຍັງສອງໂຕ ມາ ເອີ ໄປໝົດ. ຢ່າມາ ສະໃໝ່. ເກົ່າຫັ້ນລະ ນ້ອງໂຕນັ້ນໄປນະ. ນ້ອງໄຮ່ນາຫັ້ນແຫຼະ. ເອີ ນ້ອງໄຮ່ນາຫັ້ນແຫຼະ. ແມ່ຄອນຈັກໄປແລ້ວໄດ້. ແມ່ເຖົ້າເດ້ ໄດ້ເຂົ້າກິນແຫຼະ. ປັ້ນເຊົ້າກັບຫຍັງແມ່ເຖົ້ານີ້? ຍັງບໍ່ທັນໄດ້ປັ້ນຫຍັງ. ນີ້ປາໃນໝໍ້ຫັ້ນລະ. ຖ້າປັ້ນຜົມ ເອີ ຖ້າປັ້ນຜົມ ພໍ່ທອງນີ້ແຫຼະ. ອໍ ປັ້ນນີ້ໄດ້ປັ້ນພຸ້ນນະ ຊອຍ. ແຈ່ວປາຄອນເລີຍ ແຈ່ວປາຄອນລະ ປາກໍມັນຖ້າກິນຢູ່ ແຈ່ວປາຄອນຫັ້ນລະກະກິນແລ້ວກະມາທັງໄປແລ້ວເນາະ. ແມ່ເຖົ້າກໍຂວດຖ່ານ. ພໍ່ເຖົ້າກໍໄປຕັດຟືນ ຖ່າຍໃນນາງແລ້ວບັດນັ້ນໄປປະແຫຼະ. ເອົາແກ້ວ ໄດ້ມາແຕ່ເຮືອນໃໝ່ບໍ່? ຍັງ ບໍ່ທັນໄດ້ ຮອດຍາມໄປແລ້ວ ຮອດຍາມໄປກໍໄປແລ້ວ ມັນສວຍແລ້ວເດ້ ມາເພື່ອໜຶ້ງເຂົ້າໜຶ້ງນ້ຳ ຍ່າງ ຍ່າງໄດ້ຫຼົບເມືອເນາະ ຍ່າງກໍໄດ້ ຫຼົບໄປຫຼົບມາກໍໄດ້ ບໍ່ມີລົດມັນກໍໄດ້ມາ 10 ໂມງ ພຸ້ນແຫຼະ 10 ໂມງພຸ້ນແຫຼະເຂົາຈັ່ງ ໄດ້ກະຕິກງາມ ກະຕິກໃຜກະຕິກງາມ ຕິກເມຍທຸງ ມາວ່ານີ້ ແມ່ເຖົ້າມີຂຶ້ນບໍ່ ຍ່າງບໍ່ ຂຶ້ນ ໂດຍ ຢ້ານເຂົາເຈົ້າພາລົງ ເຂົາເຈົ້າກໍອັນນັ້ນແຫຼະເນາະ ບິດໄປບິດມາ ໂອ້ຍ ເຂົາເຈົ້ານີ້ກໍພໍແຮງອະ ມີແຮງເນາະ ຖ້າໄດ້ບຸນລົມ ເມື່ອກ່ອນນີ້ໄປຫາເຈົ້ານາງ ສອງຄົນທີນະ ເອົານີ້ ພຸ້ນ ທາງນີ້ໄປທາງໃດ ໄປການ ໄປລາໄປການບໍ່? ມື້ນີ້ໄດ້ຮອດວັນພັກແລ້ວຫວາ ພັກແລ້ວບໍ່? ພັກແລ້ວ ປີໃໝ່ເນາະ ຢ້ານກໍພັກປີໃໝ່ນັ້ນແຫຼະ ພັກແລ້ວ ໃຊ່ຈິງ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ເຖົ້າແກ້ວ ແມ່ເຖົ້າຄຳ ພໍ່ເຖົ້າຄູນ ແລະ ສາວນ້ອຍແດ່ເດີ ພໍ່ແມ່ພີ່ນ້ອງ. ເອົາ ອັນໃດບໍ່ດັບບໍ່ໜີກໍອວຍພອນໃຫ້ພໍ່ແມ່ FC ທຸກທ່ານໄປນຳປີເກົ່າ ອັນໃດປີໃໝ່ກໍຢູ່ດີມີແຮງ ເລີ່ມຕົ້ນໃໝ່ ຊີວິດໃໝ່ ຫາເງິນຫາຄຳໃໝ່ ມຸກຕັ້ງໃຈ ໃຜກໍເລີ່ມເຮັດວຽກໃໝ່. ຝາກພໍ່ໆແມ່ໆເປັນກຳລັງໃຈພໍ່ເຖົ້າແມ່ເຖົ້າແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ ບ່າວຈາເມົາກໍຂໍຂອບບຸນຂອບຄຸນພໍ່ໆແມ່ໆ ພີ່ໆນ້າໆ ທີ່ເບິ່ງຄລິບບ່າວຈາເມົາແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈາເມົາເຮັດຄລິບໃໝ່ອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານເດີ. ສະບາຍດີປີໃໝ່ ວັນທີ 1 ເດືອນ 1 ມື້ນີ້ ປີ 2026 ໂດຍ ເຊັ່ນກັນແມ່ເຖົ້າເອີຍ. ບ່າວຈາເມົາກໍຊິໄດ້ຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ ເຈີກັນຄລິບໜ້າ. ສະບາຍດີເດີເບິດທຸກຄົນ ສະບາຍດີເດີສາວນ້ອຍ.